ອື່ນລະເທຄານເນາະ ອື່ນນີ້ ຊ່າງລາວວ່າເທຂຶ້ນມາ ໄລ່ທັງຄານ ໄລ່ທັງວົງກົບນີ້ 20 ເຊັນແລ້ວລາວວ່າ ຕະປູ 10 ຕະປູ 10 ກັບ ປະມານ ໄວ້ໂລ 2 ໂລ 2 ໂລ 2 ໂລ ແລ້ວບັດນີ້ ເຮີ້ຍ 10 ເອົາ 10 2 ໂລຊະ ເຫຼັກກະປູ 10 2 ໂລ ແມ່ນ ແລ້ວກໍໄມ້ແປ້ນ 10 ແຜ່ນ ໄມ້ແປ້ນ 10 ແຜ່ນ ແມ່ນ ໄມ້ແປ້ນກົກຄານີ້ລະ ແມ່ນ ແລ້ວກະອັນຫຍັງອີກ 15,000 ເອົາບໍ່ ທັງກໍ່ທັງເທພື້ນນີ້ 15,000 15,000 ໄດ້ເປັນຫຍັງ ເວລາເຂົ້າໃນຫ້ອງນີ້ມັນຂຶ້ນມາ ເອົາໄປ ເອົາປາ ບໍ່ເຊື່ອລາວ ບໍ່ເຊື່ອ ເອົາຫຼີ ບໍ່ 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 ມັນໂຕໃຫຍ່ໝໍ້ນີ້ ບໍ່ເຊື່ອ ມັນບືນນີ້ ປ້າ ຊິວ່າໃຫ້ໄປລັດເອົາກັບບ່າວນິວຄືນນີ້ ຊິເວົ້າບໍ່ ເວົ້າຢູ່ ໂອ້ຍ ແລ້ວເຈົ້ານອນແຕ່ເຮືອນບໍ່ຈັກຫຍັງ ອ້າວ ເຮົາກໍບໍ່ຮູ້ຈັກ. ພີ່ນ້ອງເນາະ ເປີດພາບຂຶ້ນມາໃນມື້ນີ້ກໍຖືວ່າແປກຫູແປກຕາເນາະ ປ່ຽນແປງໄປແລ້ວເດ້ບາດນີ້ ໃນດ້ານເຮືອນຊານນ້ອງນ້ອຍເພິ່ນ ກໍ່ອ້ອມເບິດເລີຍພີ່ນ້ອງເນາະ. ໂດຍ ສະບາຍດີ. ແລະ ພໍດີແລ້ວເຈົ້າກໍເຂົ້າໄປຖາມເລື່ອງເທພື້ນເລີຍ. ຖາມໄວ້ໂລດເນາະ ເກີ່ນໆໄວ້ ເທົ່າໃດ ເກີ່ນໆວ່າ ເພາະວ່າງົບເຮົາກໍມີແດ່ແລ້ວເດ້. ໂດຍ ທັງບ່າວບັດໄຊ ທັງບ່າວລີ ທັງໃຜ ນັ້ນ ເຈົ້າກໍມີແດ່ ມີຂອງກິນ ແມ່ນໆ ຊື້ຂອງກິນ ພີ່ນ້ອງເອີຍເນາະ. ກະຄືວ່າແຫຼະພີ່ນ້ອງເນາະ ຄືອ້າຍລີລາວເວົ້າແຫຼະ ຄືວ່າເນາະ ຊື້ ອັນວ່າເລື່ອງຂອງກິນກະ ຕຽມພ້ອມໝົດແລ້ວ ໄປຊື້ເອງເນາະ ຊຳວ່າເອົາມາກິນເອງນະ ບໍ່ໃຫ້ຊົນນະ ເລື່ອງຂອງກິນ ໄຂ່ກໍຊື້ສອງແຕະ ປາກະປ໋ອງສອງແພັກ ໝີ່ແກັດໜຶ່ງ ເຊົ້ານີ້ໄປຊື້ປາມາກິນອີກ ເປັດອີກບາດນີ້ ລອຍອີ່ຫຼີ. ໂດຍ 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 ກະດຽວຊິຖາມເບິ່ງເນາະ ຄືອ້າຍລີລາວເວົ້າແຫຼະ ຕົວພູດນີ້ນັ້ນພໍຢູ່ດອກລາວວ່າ. ໂດຍ ແຕ່ວ່າເລື່ອງສີ ເລື່ອງກະໂຫຼກະໂຫຼນັ້ນ ບໍ່ແນ່ ແຕ່ວ່າບໍ່ຈັກລາວວ່າ ແຕ່ວ່າເລື່ອງກໍ່ ເລື່ອງປູປອກປູພື້ນ ເລື່ອງສາບເລື່ອງຫຍັງນີ້ອາດຈະພໍຢູ່ ເພາະວ່າກະ ໂອ້ຍເນາະ ງົບຖ້າເວົ້າເປັນເງິນບາດກະແສນປາຍໆພຸ້ນຈັກ ໄດ້ຢູ່. ເຮົາກໍຢາກມີເງິນຈັກແສນໜຶ່ງເດ້ ໄປຕັ້ງເສົາແມ່ນແບບນີ້ເນາະ. ຄັກໂລດແຫຼະ. ໄດ້ບໍ່ອ້າຍ? ສົມມຸດວ່າເຮົາຢາກຕັ້ງເສົານີ້ນະ ເຮົາມີງົບແສນໜຶ່ງ ເຮົາຢາກຕັ້ງເສົາເທຄານໄວ້ ຫຼັງຄາໄວ້ ພໍບໍ່ເຈົ້າ? ແສນໜຶ່ງບໍ່? ໄດ້ຢູ່ ຖ້າວ່າຖອນຕັ້ງເສົາກັບເທຄານ ແລ້ວກະໂຄງຫຼັງນີ້ໄດ້ ຫຼັງຄາ ຖ້າບໍ່ໃຫຍ່ໄດ໋ ຖ້າ 12 ເສົາໄດ້. ອາດຈະໄດ້ຢູ່ ໄດ້ຢູ່ ໄດ້ຢູ່ ເພາະວ່າຫຼັງຄານີ້ກໍປະມານ 40,000 ປາຍ ເຮືອນອ້າຍ 15 ຕົ້ນ ເສົາ 12 ເສົາກໍໝື່ນປາຍເນາະ. ເສົານີ້ກໍໄລ່ແລ້ວ ຖືກສຸດກໍປະມານ ແຕ່ວ່າເຂດໃກ້ຄຽງເຮົາກໍຕົ້ນລະ 1,200 ຊະ ດຽວນີ້ ຊາເຮືອນອ້າຍດອກ ຕົ້ນລະ 1,200 ອັນນີ້ບໍ່ຮູ້ວ່າຕົ້ນເທົ່າໃດເດ້. ໂດຍ ບັດນີ້ຈ້າງຄ່າຊ່າງ ບັດນີ້ຄ່າຊ່າງຂຶ້ນໂຄງນີ້ກໍປະມານ 15,000 ຊະ ໄລ່ແກ່ໆໄວ້ 15,000 16,000 ແຕ່ວ່າເຮືອນ ປະມານນີ້ແຫຼະ ເພາະວ່າເຮືອນ 12 ຕົ້ນນະ ແຕ່ວ່າບໍ່ກວ້າງອີກເດ້ ແຕ່ວ່າປະມານຫ້ອງໜຶ່ງ 3 ແມັດ 4 ແມັດຊີ້ນະ ແລ້ວກະຍາວກໍປະມານ 7 ແມັດ ຄູນປະມານ 10 ແມັດ ຫຼືວ່າ 9 ແມັດຊີ້ກໍໄດ້ຢູ່. ຖ້າວ່າແສນບາດໄດ້ຢູ່ ໄດ້ຢູ່. ໂດຍ ຍັງ ຈັ່ງໃດຊະ ມີດິນມີດອນຕັ້ງຢູ່ບໍ່? ດິນດອນໃດ? ດິນດອນຄືນ້ອງບີ ນ້ອງບີຫັ້ນແຫຼ້ວ. ຄືເຫັນຈີມໆກັນຢູ່ເຮືອນຢູ່ແຖວເຊໂນນະ ເນາະ. ມີນາຢູ່ບ້ານພີນນະ. ໂອ້ ຕັ້ງບ້ານພີນບໍ່? ດິນມູນເດ້. ຄັກແລ້ວ ຄັກໆໆ ເພາະວ່າໃນນັບມື້ຄົນຊິແບບເລີ່ມຢາກໄປທະຍອຍແບບໄປປຸກເຮືອນເປັນບ້ານຊອກບ້ານສວນຢູ່ໄຮ່ຢູ່ນາໃດໆ ພີ່ນ້ອງເນາະ. ມັກແນວນັ້ນ. ເພາະວ່າມັນໂລ່ງຊີ້ນະ. ຊິມາອີກແລ້ວເດ້ ມື້ຄືນນີ້ລາວກໍນອນຢູ່ລົດ ລາວວ່າຄັກອີ່ຫຼີ ຊ່າງກໍໄດ້. ບໍ່ໃຊ່ບໍ່ໃໝ່. ເດ້ ອ້າຍໃຊ້ມານີ້ໄດ້ຢູ່ດອກ ດຽວຄລິບໜ້າກ່ອນ. ນ້ອງນ້ອຍເພິ່ນກໍຈັກມາຮອດໃສແລ້ວໄດ໋ພີ່ນ້ອງເນາະ ນ້ອງນ້ອຍກໍໄດ້ ຖິ້ມລົດໄວ້ນີ້ເລີຍ ວ່າເຂົ້າບໍ່ໄດ້ ຝົນຕົກ ຢ້ານລົບ ຕະກີ້ວ່າເພິ່ນຢູ່ນີ້ຊີ້ດອກ ກໍປະມານ 7-8 ມື້ຄືລາວເວົ້າແຫຼະພີ່ນ້ອງເນາະ. ມື້ນີ້ກໍນະ ອ້ອມໝົດແຫຼະ ລ້ວກໍທໍ່ແຊັກໄປນີ້ ແຊັກໄປນີ້ກ່ຽວຫັ້ນ ແລ້ວກໍມື້ອື່ນນີ້ກໍເລີ່ມໄດ້ພີ່ນ້ອງເນາະ ເລີ່ມເທຄານເພິ່ນວ່າ. ເອົາ ພີ່ນ້ອງເນາະ ຈັ່ງໃດກໍຂໍກາບທັກທາຍສະບາຍດີເດີພີ່ນ້ອງເດີເນາະ FC ກັນເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າພີ່ນ້ອງເນາະ. FC ເພິ່ນກໍແຮງຖ້າລໍລຸ້ນເບິ່ງຢູ່ວ່າ ຊ່າງເພິ່ນຊິລົງມືເຮັດມື້ໃດ ວ່າຊັ້ນ. ມື້ວານນີ້ກໍຍັງບໍ່ເຫັນເນາະ ເຫັນເຂົາທຸບເສົາທຸບຫຍັງ ຢາກເບິ່ງມູດກໍ່ມູດຫຍັງຢູ່ເພິ່ນວ່າ. ເຫັນແລ້ວມື້ນີ້ເນາະ ແລ້ວກໍມີທາງອ້າຍລາວໂທມາຫາຢູ່ມື້ວານ ລາວວ່າກໍ່ໂຕນີ້ເນາະ ກໍ່ແລ້ວກໍໃສ່ປະຕູບັງຢ້ຽມລາວວ່າ ແຕ່ວ່າມັນຊິທຶບໂພດແລ້ວບ່າວຕ້າວ່າ ຄືສາເຫດທີ່ລາວຢາກໃຫ້ກໍ່ກໍລາວຢ້ານຝົນຟ້າ ພີ່ນ້ອງເນາະ ຢ້ານຝົນຟ້າ ເພາະວ່າເຮືອນນ້ອງນ້ອຍຂ້ອນຂ້າງທີ່ມັນສູງພີ່ນ້ອງເນາະ ມັນສູງແລ້ວລາວຢ້ານຝົນຟ້າລາວວ່າ. ກະຄືວ່າແຫຼະພີ່ນ້ອງເອີຍເນາະ ບ່າວຕ້າກະຈັກຊິວ່າຈັ່ງໃດຫັ້ນນະ ປຸກເຮືອນຕາມໃຈຜູ້ຢູ່ເນາະ ປູກອູ່ຕາມໃຈຜູ້ນອນ ແຕ່ວ່າຖ້າຊິໄປຖາມນ້ອງນ້ອຍ ເບິ່ງຄຸກກີ້ຄຸກກີ້ຫຍັງກໍບໍ່ຈັກອີກໄດ໋ ເພິ່ນກໍໄດ້ ມີແຕ່ວ່າເຮົາກໍບໍ່ຈັກພຸ້ນແຫຼະ ແຕ່ວ່າມັນກະ ຖ້າເຮັດແບບນີ້ພີ່ນ້ອງເນາະ ແລ້ວກະໃສ່ລູກຕິ່ງບໍ່ ຫຼືວ່າມີຊົງເຮັດໄມ້ເຮັດເປັນໄມ້ພະນັກຊີ້ນະ ຮາວເຫຼັກຮາວຫຍັງກໍຄືຢູ່ ແຕ່ວ່າເລື່ອງພະນີ້ ພະແນ່ນອນແຫຼະພີ່ນ້ອງເນາະ ພະຢ່າມັນ ຄະແນນມັນບໍ່ສາດເຂົ້າໄປທາງໃນເຮືອນກໍພໍແຫຼະພີ່ນ້ອງເນາະ. ດຽວຊິຖາມນ້ອງນ້ອຍ ດຽວຊິອັນນີ້ຢູ່ພີ່ນ້ອງເອີຍ ຜູ້ໃດໃນອະນາຄົດເພິ່ນຊິເຮັດແບບໃດ ໄປແບບໃດ ແຕ່ວ່າກໍອີງຕາມເຈົ້າຂອງເຮືອນ ແລ້ວກໍກັບຜູ້ຫຼັກຜູ້ໃຫຍ່ເພິ່ນແຫຼະເນາະ ພີ່ນ້ອງເນາະ ເຈົ້າຂອງເງິນພ້ອມຫັ້ນແຫຼະພີ່ນ້ອງເອີຍ. ເຮົາກໍຈັ່ງໃດໄດ້ສ່ຳນີ້ກໍຖືວ່າ ໂອ້ ພີ່ນ້ອງເນາະ ດີອົກດີໃຈແລ້ວ ນ້ອງນ້ອຍເພິ່ນກໍໄດ້ ບໍ່ຄິດບໍ່ຝັນວ່າຊິໄດ້ໄວເດ້ລາວວ່າ ອຸກມຸກອຸກໃຈຢູ່ ຢ້ານບໍ່ໄດ້ກໍ່ເນາະປີນີ້ ແຕ່ເລື່ອງຕອນໂຄງຫຼັງຄາກໍຍັງອຸກໃຈຢູ່ ຢ້ານໄມ້ມັນດອກລາວວ່າ. ເຂົ້າລະທາງນັ້ນ ນີ້ແຫຼະພີ່ນ້ອງເນາະ. ໂອ້ ແມ່ຕໍ່ເຫຼືອງ ມັນສູງເນາະ ຍາມຝົນຕົກແລ້ວຢ້ານມັນສາດນີ້ນະ ຢ້ານມັນສາດເຂົ້າມາ ຢ້ານມັນສາດ ຢ້ານມັນຫຍັງເຂົ້າມາແລ້ວ ມັນປຽກລາວວ່າ ອ້າຍລາວເນາະ ກໍ່ຂຶ້ນແລ້ວໃສ່ແບບປະຕູບັງຢ້ຽມເອົາຊີ້ນະ ຄັກຢູ່. ນີ້ກະມື້ອື່ນນະ ມື້ອື່ນລະເທຄານເນາະ ມື້ອື່ນນີ້ ຊ່າງລາວວ່າເທຂຶ້ນມາ ໄລ່ທັງຄານ ໄລ່ທັງວົງກົບນີ້ 20 ເຊັນແລ້ວລາວວ່າເນາະ 20 ເຊັນແລ້ວ ບັດໜ້າຂອງວົງກົບນີ້ກໍປະມານນີ້ແຫຼະພີ່ນ້ອງເນາະ ນີ້ແຫຼະປະມານພຽງແອວນະ ນີ້ ໄດ້ຢູ່ ພໍແລ້ວກໍລາວໆກໍຢູ່ໃນແມັດໜຶ່ງຫັ້ນແຫຼະ ຕັ້ງວົງກົບນີ້ ນີ້ກໍສຽບເຫຼັກ ເພື່ອຄວາມແໜ້ນໜາ ສຽບຄູ່ກ້ອນເລີຍບໍ່ນີ້? ແລ້ວເຮົາກໍມາຄົດຕອກຕີເປັນໂຕະໃສ່ ໂດຍ ມາຕິດເອງໄປເລີຍ ເປັນເຫຼັກເປັນຫຍັງເປັນແຕ່ພໍຢູ່ບໍ່? ພໍ ທຳຕົວໃດບໍ່ພໍແລ້ວກໍບອກເນາະ ຍັງກຳລັງຊິພາກັນກິນເຂົ້າບໍ່? ແມ່ນແຫຼະ ມັນກິນເຂົ້າ ໂດຍ ເອົາແມ່ ເອົາແມ່ ແມ່ ເຂົ້າທ່ຽງນີ້ໄດ້ ເຂົ້າທ່ຽງນີ້ ເຂົ້າທ່ຽງ ໄຄດອກ ຢູ່ກັນສອງຄົນ ຫິວອີກແລ້ວກໍໃສ່ອີກມື້ແລງ. ກິນກ່ອນ ກິນກ່ອນ ໂດຍ ມື້ນີ້ກິນເຂົ້າແລ້ວກໍຊິກໍ່ຕົວນີ້ອີກບໍ່ນີ້? ບໍ່ກໍ່ແລ້ວ ບໍ່ໄດ້ ບໍ່ມີເຫຼັກຕະປູກໍເຮັດບໍ່ໄດ້ ບໍ່ໄດ້ຕັ້ງວົງປະຕູ ມັນຕ້ອງໄດ້ ຕ້ອງຕີແບບ ເບິ່ງ ຖາມເລີຍກ່ອນເນາະ ຖາມເລີຍກ່ອນ ໂຕຂາດເຫຼືອຢາກໄດ້ມື້ອື່ນນະ ມັນຈັ່ງບໍ່ເສຍເວລາເຈົ້າ. ແມ່ນ ເອົາຕະປູຫຍັງເນາະ ຕະປູ 10 ຕະປູ 10 ຕະປູ 10 ສັກ ປະມານ ໄວ້ໂລ 2 ໂລ 2 ໂລ 2 ໂລ ແລ້ວບັດນີ້ ເຮີ້ຍ 10 ເອົາ 10 2 ໂລຊະ ເຫຼັກຕະປູ 10 2 ໂລ ແມ່ນ ແລ້ວກໍໄມ້ແປ້ນ 10 ແຜ່ນ ໄມ້ແປ້ນ 10 ແຜ່ນ ແມ່ນ ໄມ້ແປ້ນກົກພານີ້ລະ ແມ່ນ ແລ້ວກະອັນຫຍັງອີກ? ເບິດເທົ່ານັ້ນແຫຼະ ເອົາເທົ່ານັ້ນກ່ອນ ສອງຢ່າງກ່ອນ ເພາະວ່າຈະໄດ້ເລັ່ງເທຄານນະ ເປັນປູນເປັນຫຍັງນີ້ຍັງບໍ່ພ້າວເນາະ ຍັງ ແລ້ວກະປົງຢ້ຽມມັນເດ້ ປົງຢ້ຽມມັນເດ້? ປົງຢ້ຽມນີ້ຖ້າ ໂອ້ ວົງກົບ ເທຄານເອັນແລ້ວກ່ອນກໍໄດ້ ກໍມື້ນີ້ຊິເລີ່ມເທຄານເອັນນີ້ ເລີ່ມມັດເຫຼັກ ເລີ່ມຈັບເສົາ. ຄັນໄດ້ກໍຫ້ອຍເອົາມາໃຫ້ ຄັນວ່າມີເອົາມາໃຫ້ເລີຍໄວ້ກໍດີ. ມັນຈັ່ງແບບຢາກຈັບໃສ່ກໍໃສ່ແລ້ວເນາະ. ແມ່ນ ເພາະວ່າໄດ້ແກະອອກ ແກະອອກແລ້ວແມ່ນໄດ້ເອົາຂຶ້ນ. ແກະອອກແລ້ວຂຶ້ນໄດ້. ໂດຍ ດຽວຊິໂທຖາມທາງອ້າຍລີລາວວ່າ ລາວຊິໄດ້ລົງມາແຕ່ເຊໂປນງ່າຍບໍ່ຊີ້ນະ ຄືອ້າຍລາວເວົ້າແຫຼະ ຖ້າວ່າອ້າຍນານລົງມາກະ ອ້າຍຊິຫາທາງນ້ອງຫັ້ນແຫຼະ ເປັນຜູ້ແລ່ນໃຫ້ເນາະ ເປັນຜູ້ແລ່ນຊື້ແລ່ນຫຍັງໃຫ້ ດຽວອ້າຍຊິຝາກເງິນລົງມາໃຫ້ ລາວວ່າ ເພາະວ່າລາວຍັງຂຶ້ນເຊໂປນຫັ້ນນະ ມີແຕ່ວ່າຊຸມເຈົ້າຕ້ອງການອີ່ຫຍັງ ໂຕໃດມັນຂາດເຫຼືອຊີ້ນະ ບອກເລີຍເນາະ ບອກໂລດ ແບບວ່າ ເຫຼັກເດີບໍ່ພໍ ເຫຼັກກະປູເດີບໍ່ພໍ ຫຼືວ່າຕ້ອງການໂຕນີ້ໂຕນີ້ເດີຊີ້ນະ. ມື້ອື່ນ ມື້ອື່ນນີ້ທີ່ແນ່ໆນີ້ຄືເຫຼັກກະປູ ເຫຼັກກະປູ 10 ແມ່ນ ຈັກ 2 ໂລ. ແມ່ນແລ້ວ. ແລ້ວກໍໄມ້ແປ້ນຈັກ 10 ແຜ່ນ. ໂອເຄ ໂອເຄ. ຝາ 10 ແຜ່ນ. ດຽວມື້ອື່ນກໍຮອບເຊົ້າເນາະ ຮອບເຊົ້າເລີຍຊິໃຫ້ເພິ່ນເຮັດເຂົ້າມາໃຫ້. ບ່າຍກໍໄດ້ ບ່າຍກໍ ບ່າຍກໍໄດ້ ທັນ ເພາະວ່າມື້ອື່ນຕ້ອງຕີ ໄປສັບເສົາກ່ອນ ເຫຼັກກ່ອນ. ບອກມັນຍັງຂຶ້ນມາ ແໜ່ງເຫຼັກກ່ອນ ແລ້ວຈັ່ງຊິໄດ້ເອົາແປ້ນໃສ່. ໂດຍ ໂດຍ ໂດຍ. ໄດ້ເທໄດ້. 10 ແຜ່ນເພິ່ນກໍຊິສົ່ງຢູ່ຕິເນາະ. ວ່າຊິສົ່ງ ແຕ່ໄລ່ຄ່ານ້ຳເມືອກນ້ຳມັນເອົາແຫຼະເນາະ. ໂອ້ ລົດເຮົາແກ່ເອງນີ້ ໂອ້ ບໍ່ໄດ້ເດ້ ລົດເຮົາແກ່ເອງນີ້ ມັນສັ້ນ ເຮົາເວົ້າພື້ນໄມ້ນະ. ເພິ່ນກໍຊິສົ່ງຢູ່ຕິວ່າ ສົ່ງຢູ່ດອກ ຄັນປະຈຳເຮົານີ້. 10 ແຜ່ນ ເພິ່ນກໍ 10 ແຜ່ນ ແລ້ວກໍ ເຫຼັກກະປູ 2 ໂລ ກະປູອີກເນາະ. ແມ່ນ. ແລ້ວກໍແມ່ນເພິ່ນມີວົງກົບ ເອົາວົງກົບນຳເພິ່ນ. ໂດຍ. ແມ່ນ ເອົາວົງກົບມາເລີຍ. ມັນຈັ່ງແບບໄດ້ແກ່ທີດຽວນະ ຈັ່ງບໍ່ນີ້ເພິ່ນ ແຕ່ຕອນຫຍັງນະ. ພໍຄັນໄດ້ເທແລ້ວ ມື້ອື່ນມື້ມາ ພໍແກະອອກ ແກະອອກແມ່ນເຮົາເອົາວົງກົບຂຶ້ນໂລດໄດ໋. ຟັງເທຄານແລ້ວ ລອງທັກຖາມບ່າວລີເບິ່ງ. ສາມມື້ ສາມມື້ ບັດນີ້ເປັນອັນ ກົບ ຕັ້ງວົງກົບນະ ມື້ອື່ນນີ້ ເທແບບ ເທຄານເຕັນ. ແມ່ນລະ. ຕັ້ງວົງກົບກໍ່ ພໍແລ້ວ ມື້ກໍເທທັບອີກ. ໂດຍ ໂດຍ ໂດຍ. ລອງແນວນັ້ນຕາມຂັ້ນຕອນ. ໂດຍ ແລ້ວຈັ່ງໃດຊະ ໄດ້ນອນລົມກັນແລ້ວບໍ່ ເລື່ອງລາຄາເທພອກເທພື້ນ? ກໍຄືເວົ້ານີ້ແຫຼະ. ເດ້ ຖາມ ຍັງເລື່ອງອະໄລ. ໂດຍ ໂດຍ ຍັງທຸບນັ່ງຢູ່ເທົ່ານັ້ນນະ. ດຽວ ຊິໃຫ້ເທກໍ ຄືເວົ້າ ໄປລົມກັນເລີຍ ຫຼາຍໆ ເພິ່ນໃຫ້ເທົ່າໃດກໍຕາມນັ້ນ ເພິ່ນຕໍ່ເລີຍ ເທົ່າໃດຢູ່ນີ້ ເພິ່ນໃຫ້ເທົ່າໃດກໍຕາມກໍໄດ້. ແຕ່ວ່າຖ້າຄືຊິເອົາຕາມພໍ່ຊ່າງນີ້ ພໍ່ຊ່າງລາວເອົາເທົ່າໃດຊະ ນ້ອງນິວ ເຮືອນນ້ອງອູນ້ອງອີ? 5,000 ບໍ່? ຄືໄດ້ຍິນບ່າວລີເວົ້າ 5,000 ບໍ່? ຄືວ່າໄດ້ຍິນວ່າທັງກໍ່ນີ້ກັບເທພື້ນນີ້ນະ ລວມກັນ 15,000 ຫັ້ນນະ. ເພາະວ່າກໍ່ນີ້ເພິ່ນ 10,000 ຫັ້ນນະ. 10,000. 10,000 10,000 ຄືກັນຢູ່. ແຕ່ເທນີ້ອາດຈະ 5,000. ປະມານນັ້ນ. ແຕ່ຖ້າວ່າຄືເອົາຕາມລາວໂລດຈັ່ງໃດຊະ ໂອເຄຢູ່ບໍ່? ຊຸມເຈົ້າກໍບໍ່ໄດ້ແບບວ່າແພງບໍ່ ຖືກບໍ່ຊີ້ນະ. ເອົານັ້ນກໍໄດ້ ມັນໄດ້ ໄດ້. ເພາະວ່າເຮືອນນີ້ຊ່ຳກັນເລີຍໄດ໋ ຂະໜາດ ດຽວກັນ. ຂະໜາດດຽວກັນ ຊົງດຽວກັນເລີຍ. ເກົ້າເສົາຄືກັນ. 15,000 ເນາະ ລວມໝົດ ທັງກໍ່ທັງເທພື້ນນີ້ 15,000. ໄດ້ 15,000 ເອົາບໍ່? ທັງກໍ່ທັງເທພື້ນນີ້ 15,000. 15,000 ໄດ້ ເປັນຫຍັງ? ເອົາ ຕົກລົງ ຕົກລົງເນາະ. ເອົາ ພີ່ນ້ອງເອີຍເນາະ ຊ່າງ ຖາມບ່າວລີກ່ອນ. ຄືຊ່າງນີ້ໃຫ້ຄຳຕອບແລ້ວວ່າໄດ້ຢູ່ ແຕ່ວ່າຊ່ຳດຽວກັບຊ່າງນັ້ນກະ ແຕ່ວ່າຖາມອ້າຍລີເພິ່ນພຸ້ນແລ້ວບາດນີ້. ອັນນີ້ຄືຖາມຄວາມຄິດ. ໂຕກໍ່ນີ້ຍັງວ່າຮູ້ແລ້ວ ຍັງແຕ່ໂຕເທກັບໂຕ ບໍ່ນະ ເອົາໂບກ ໂບກ ບໍ່ພ້າວ ຢ່າໂບກ ຢ່າພ້າວ ໂບກ ບໍ່ພ້າວເວົ້າ. ໂຕໂບກຍັງບໍ່ຮອດ. ບໍ່ພ້າວເວົ້າ ໂບກຫັ້ນ ເອົາໂຕກໍ່ກັບພື້ນກ່ອນ. ແຕ່ຢູ່ໃນ 15,000 ດຽວນີ້ນະ. ບໍ່ໃຫ້ ເອົາ ເພາະວ່ານີ້ເຮົາກໍຮູ້ໄດ້ 10,000 ເນາະ. 10,000 ບັດນີ້ກໍມາເພີ່ມອີກ ໂຕເທພື້ນນີ້ 5,000 ກໍເປັນ 15,000. ອັນນີ້ຄືລວມໆກັນເບິ່ງພີ່ນ້ອງເນາະ. ລວມໆກັນເບິ່ງ ຖ້າວ່າແບບຄືກັບຊ່າງຍາວລາວຫັ້ນນະ. ເພາະວ່າຊ່າງຍາວລາວ ລາວກໍເອົາຊ່ຳນີ້ຫັ້ນນະ. ມັນຄືທາງຊຸມພໍ່ເພິ່ນ ເພິ່ນກະຊິໄປໄລ່ຄືໃນເມືອງກັບທາງພີ້ ມັນແບບບໍ່ຢາກຄືກັນລາວວ່າຫັ້ນນະ. ກໍເລີຍຖາມເບິ່ງຄົນ ເຂດແຖວນີ້ເພິ່ນເອົາແບບໃດກໍເອົາສ່ຳເພິ່ນຫັ້ນແຫຼະ ມັນຈັ່ງແບບ ເພື່ອບໍ່ເປັນການ ຈັ່ງໃດ ຫັກລະຄຸມລາຄາກັນບໍ່ ຫຼືວ່າແບບໃດ ມັນຈະງ່າຍຊີ້ນະ. ເອົາແບບຕາມທີ່ແບບເຄີຍຈ້າງກັນໂລດ ລາວວ່າ ຕ່າງຊ່ອຍເຫຼືອກັນ. ຄືຊ່າງຍາວລາວເຄີຍເວົ້າແຫຼະ ຕ່າງຊ່ອຍກັນ ລາວວ່ານັ້ນກໍໄດ້. ຈັກຖືກຈັກແພງແຫຼະພີ່ນ້ອງເນາະ ເພາະວ່າກໍເຄີຍປະມານສ່ຳນັ້ນແຫຼະ ເຫັນ FC ເພິ່ນກໍຈັ່ງໃດ ເຄີຍໃຊ້ງານຊ່າງຍາວລາວຫຼາຍຢູ່ພີ່ນ້ອງເນາະ. ເຮືອນສາຍຜອກສາຍຜ້າກໍຈົນແລ້ວ ກໍໂອເຄຢູ່. ຍັງຄຳຕອບແຕ່ທາງອ້າຍລີບາດນີ້ພີ່ນ້ອງເນາະ. ແຕ່ທາງຊຸມພໍ່ລາວນີ້ໄດ້ແລ້ວ ບໍ່ມີບັນຫາ. 15,000 ບໍ່ແມ່ນວ່າສະເພາະແຕ່ເທ ບໍ່ແມ່ນສະເພາະແຕ່ເທພື້ນໃດ ຄືໄລ່ລວມໆ ໂຕກໍ່ນີ້ເຮົາຮູ້ໄດ້ 10,000 ບັດນີ້ກໍມາໂຕນີ້ກໍ 5,000 ຊີ້ ກໍໄລ່ເຂົ້າເປັນ 15,000 ເຈົ້າຂອງບ້ານເພິ່ນຍ່າງຮອດໃສແລ້ວເນາະ ເຈົ້າຂອງບ້ານ. ເບິ່ງ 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 ໂທຖາມເພິ່ນ ໂທເລັ່ງເບິ່ງກ່ອນ. ເອົາ ຄິດວ່າເພິ່ນອອກນາຊິດອກ ຕະບິດນີ້ ຄິດວ່າເພິ່ນອອກນາ ຫຼືວ່າຄິດວ່າເພິ່ນເອົາລົດຈັກເມືອ ຊຸມເຮົາກໍເມືອກ່ອນເດ້ວ່ານະ ໃຫ້ເຈົ້າກິນເຂົ້າກ່ອນ. ເພິ່ນວ່າເມືອນອນບ້ານ. ແມ່ກໍນອນບ້ານບໍ່? ດຽວ ເບົາລີ ໂອເຄເນາະ ໂອເຄ ຕະກີ້ວ່າຊິໃຫ້ເຈົ້າແກ່ອັນນ່າ ກະຈົກໄປໃຫ້ອັນນ້ອງບູນ້ອງອີແດ່. ເຈົ້າສະບາຍນຳ ອ້າຍຊ່າງເຂົາເຈົ້າຕັດກະຈົກໜ້າຕ່າງເຊໂນນະ. ໂດຍ ເຈົ້າຍັງບໍ່ໄດ້ລົງມາງ່າຍບໍ່ ເຊໂປນ? ມາທອດ ຊັ້ນເປັນມື້ອື່ນກໍໄດ້. ມີແຕ່ວ່າມື້ອື່ນນະ ທາງຊ່າງເພິ່ນຢາກໄດ້ເຫຼັກກະປູ 10 ຈັກ 2 ໂລ ແລ້ວກໍໄມ້ກົບພາຈັກ 10 ແຜ່ນ ຫຼືວ່າໄມ້ເທອັນແອວມັນນະອ້າຍ. ແລ້ວກໍຖ້າເປັນໄປໄດ້ກໍເປັນປ່ອງຢ້ຽມຫັ້ນນະ ເປັນປ່ອງຢອກປ່ອງຢ້ຽມກໍສັ່ງເຂົ້າມາທີດຽວເລີຍກໍໄດ້ ແລ້ວມັນຈະບໍ່ຍາກ ນີ້ຫຼາຍເທື່ອ. ອ້າຍຊິລົງມາງ່າຍຢູ່ບໍ່? ຖ້າອ້າຍບໍ່ທັນລົງມາກະມີແຕ່ຄືອ້າຍເວົ້າຫັ້ນແຫຼະ. ດຽວອ້າຍ ນ້ອງຊິອັນນີ້ໃຫ້ກ່ອນກໍໄດ້ ແກ່ມາໃຫ້ກ່ອນກໍໄດ້. ເປັນຈັ່ງໃດນອນເມື່ອຄືນ? ຜູ້ສາວມາໃສອະຕະ? ຮະ? ຜູ້ສາວນ້ອຍ. ເອົ້າ ກາຍເລີຍ. ມາຫຍັງຄືກາຍມາໃສນັ້ນ? ໂອ້ ຢູ່ນີ້ບັກເຫິງບໍ່ເຄີຍເຫັນຜູ້ສາວມາເດ້ເຮີ້ຍ ເນາະ. ເອົາໃຫ້ເພິ່ນມາກ່ອນພີ່ນ້ອງເອີຍ. ເປັນຫຍັງຄືໂຄ້ງໂພດໂພແທ້? ເອົາ ກໍມາແລ້ວ ພວກຊິກິນນີ້. ຄົນໄປສັ່ງຕື່ນສວຍກະດອກກະເດຍເນາະ ຈົນຊິຄ່ຳອີກແລ້ວ. ໂອ້ຍ ສະບາຍດີ. ທີ່ວ່າອອກໄປດຳນາໄດ້ຈັກໄຮ່ແລ້ວເດ້ວ່າ. ມາເລີຍແມ່ ຊ່ຳຊິກິນກໍໄດ້. ແນມກໍແນມແຕ່ໄກຄືວ່າຜູ້ສາວນະ. ເອົ້າວ່າ ສາວມາແຕ່ທາງໃດ? ຢູ່ນີ້ແຕ່ດົນບໍ່ເຄີຍເຫັນຜູ້ສາວກາຍມາວ່າ. ມາບັດມື້ນີ້ທະລີທະລີມາ. ພີ້ ມາພີ້ ມາເທິງພີ້ ຢາກເຫັນ. ກີ້ວ່າ ໂອ້ຍ ນ້ອງນ້ອຍດຳນາແລ້ວເຮີ້ຍວ່າ. ຍັງບໍ່ໄດ້ດຳ. ໂລກ້າແລ້ວມື້ນີ້ເນາະ. ເຮັດແຫຼະ ຍົວເອົາແຫຼະ ຜູ້ບອກຜູ້ບ່າວ ແຈກກັນພວກກັນທາງໄປດຳນາຊ່ອຍ. ເອົາໃໝ່ນີ້ ຮັບ ໜຶ່ງ ສອງ ສາມ. ເມື່ອຍ ເມື່ອຍ. ເປັນຈັ່ງໃດຄືບໍ່ຂີ່ເມືອເອົາລົດນະ? ທາງມັນຍາກ. ລະຍາດ. ໂອ້ ຢາກທ່ຽວເຮຍ. ກີ້ວ່າຢູ່ນີ້ພາກັນໂທຫາ ພາກັນເອີ້ນຫາ ເຂົ້າປ່າຈັກນານອອກມາແທ້ວະ. ອະໄລ? ປາກົດນີ້ໄປລັດເອົາໃນຫ້ອງນີ້ມັນຂຶ້ນມາ. ເອົາໄປ ເອົາປາ. ບໍ່ເຊື່ອລາວ ບໍ່ເຊື່ອ. ເອົາຫຼີ. ບໍ່ ບໍ່ ບໍ່. ມັນໂຕໃຫຍ່ໝໍ້ນີ້. ບໍ່ເຊື່ອ. ມັນບືນນີ້. ປາ ຊິວ່າໃຫ້ໄປລັດເອົາກັບບ່າວນິວຄືນນີ້ ຊິເວົ້າບໍ່? ເວົ້າຢູ່. ໂອ້ຍ ແລ້ວເຈົ້ານອນແຕ່ເຮືອນບໍ່ຈັກຫຍັງ. ອ້າວ ເຮົາກໍບໍ່ຮູ້ຈັກເນາະ. ມາເບິ່ງແດ່ ເພິ່ນລັກກໍ່ເຮືອນຊິແລ້ວລະ. ດີແລ້ວເພິ່ນລັກກໍ່. ມື້ອື່ນຍັງຄັກ ມື້ອື່ນ. ເຮັດໃດ? ໂຢ ແລ້ວແຫຼະ ກໍ່. ສອງມື້ໄດ້ເຫັນປະຕູນະ ອັນຜົມອຽມແລ້ວເນາະ. ລົງກົບຂຶ້ນລະ. ມື້ອື່ນໃສ່ເທຄານເອັນ ມື້ອື່ນ ມື້ອື່ນກໍເຫັນ. ຈັກວ່າຊິປະມານ 8 ມື້ຄືເຈົ້າວ່ານີ້ຈັກ ຄັນຊິຮອດ. ເອີ ບໍ່ຮອດ ຈະບໍ່ຮອດດອກ. ບໍ່ຮອດບໍ່? ໂອ້ ຊິເລັ່ງໃຫ້ມັນ 5-6 ມື້. ພາຢາກເມືອຫາລູກຫາເມຍເນາະ. ຫາລູກຫາເມຍແຫຼະ. ລາວຍັງວ່ານອນກໍບໍ່ໄດ້ເນາະ ຄືນນີ້ຈັກຍຸງຈັກປະຊັງລາວວ່າ ຝົນກໍບໍ່ຝົນ ໂອ້ຍ. ຝົນຕົກ. ເຈົ້າຂອງເຮືອນໂລດປົບເມືອເບິດແຫຼະລາວວ່າ. ໂອ້ຍ ແລ້ວດຽວນີ້ວ່າ ມີບໍ່ແພຢາງ ມີເພີ່ມອີກບໍ່? ບໍ່ມີ. ມີຜືນດຽວນີ້. ເອົາຜ້າຢາງ ຜ້າຢາງສອງຜືນ. ແນ່ຂອງພໍ່ເຈົ້າກໍປຽກກໍຢອດຢູ່. ກໍໄດ້ຢູ່. ມັນເປື່ອຍ ປຽກກໍຊຸຍຢູ່ ຮຽບຮ້ອຍວ່າ. ນີ້ນະ ມັນແຊບນະ. ໄວ້ ມຶງແມ່ຍ່າເຈົ້າໄດ້ຫະ. ຂອບໃຈ. ເດີ ເອົາ ເອົາ. ຍາກດອກນ້ອງນ້ອຍ ສາຍບົດນ້ອງນ້ອຍເນາະ. ເຮົາພາຄວາມອ້ວນ ເຮົາຍັງຢ້ານຈ່ອຍ ເຈົ້າບໍ່ຢ້ານເຮົາຕຸ້ຍ. ຕະໂກນນ້ອຍ ຕະໂກນ ຕິດຢູ່ບໍ່? 80. ໂອ້ ເຮົາກໍບໍ່ຮອດພຸ້ນ ເຮົາປະມານ 30 ນີ້ແຫຼະ. 30. ເຈົ້າ 30 ອ້າຍນີ້ ຍັງບໍ່ໄດ້ລວມຄ່າໂພຍເຂົາຕິ. ແມ່ນແຫຼະ. ຍັງບໍ່ລວມຄ່າໂພຍເຂົາ. ມີແຕ່ໂພນນະ. ໃກ້ຊິຮອດຍາມກ່ຽວເຂົ້າເດ້ ຕ້ອງແບບໃຫ້ມັນເບັງໆໄວ້ກ່ອນເດ້. ມາກ່ຽວກໍບໍ່ໄດ້ກ່ຽວດອກ ແຕ່ຂະໜາດດຳນາຍັງບໍ່ໄປໃກ້ນະ ຕົວະອີກວ່າບໍ່ມີນ້ຳ ເພິ່ນວ່າ ເບິ່ງເດ້ ນ້ຳລົດໄຖລົດຄັນບໍ່ມີນ້ຳ. ອ້າວ ນ້ຳໂນນເດ້. ບໍ່ ນ້ຳໂນນກໍເຈົ້າບໍ່ໄດ້ອອກໄປນາ. ໂອ້ຍ ເຖົ້າແມ່ລາວມາແດ່ງໆມາ ນ້ຳບໍ່ເຫັນຕີບລູກເອີຍ ລາວວ່າ. ບັກຫົວ ບໍ່ມີດອກ ແມ່ນລາວຊິເປັນຄົນຂີ້ຕົວະຄືໂຕ. ເອົາເມືອໄດ້ຕິລົດແບງ. ຮະ? ເອົາເມືອໄດ້ຕິແບງ. ໄດ້ຢູ່. ທາງໄປໂຫດບໍ່? ມັນກໍເປື້ອນຢູ່ ແຕ່ວ່າມັນໃຄນະ. ເຈົ້າໄປທາງໜ້ານ້ອງອູນ້ອງອີບໍ່? ເປັນຈັ່ງໃດ ລົດໃຫຍ່ກະເອົາໄດ້ບໍ່? ໄດ້ຢູ່. ແມ່ດິ້ວພ້ອມເດີ. ແມ່ດິ້ວບໍ່? ແມ່ດິ້ວຊັ້ນ. ເອົາຈັກມັດ? ໄດ້ບໍ່ແມ່ດິ້ວ? ແມ່ດິ້ວໃສ່ໃສ? ເອົາ ແຕ່ວ່າມັນຕີຂານ. ເອີ ໄມ່ໃຊ່ ມັນເປົ່າບໍ່ເປັນ. ຜ່າເອົາຕິ ຜ່າປອກ ຜ່າປອກໄວ້ເນາະ. ໄມ້ຍຶດປາກຍຶດອັນນັ້ນນະ. ເອົາ ແລ້ວແຕ່ຊ່າງເພິ່ນແຫຼະ ເພິ່ນ ເກົ່າກໍຢາກປະຢັດ. ເທົ່າໃດ. ເອົາເກັບເລັມໄດ້ໄງ. ຍາກດອກ ໃຫ້ນ້ອງນ້ອຍຕັດໄມ້ຕິ້ວເອົາ. ນ້ອງນ້ອຍເນາະ. ມາລັບມາໄດ້ເນາະ ໄມ້ນະ. ຄັບລະ. ເອົ້າ ໄມ້ຕຳຫົກ. ໂອເຄຈ້ະ ພີ່ນ້ອງເອີຍເນາະ. ເພິ່ນແທະຂະໜົມກ່ອນນັ້ນກໍໄດ້. ເອົ້າ ສະບາຍດີຊະນ້ອຍ. ໂອ້ຍເນາະ. ເອົາມາ ຄິດວ່າຊິຈົບຄລິບແລ້ວພີ່ນ້ອງເອີຍ ໃຫ້ເພິ່ນເກັບກ່ອນເນາະ. ໂອ້ຍ FC ເພິ່ນຊິວ່າ ໂອ້ຍ ລືມເນາະ ລືມຖືກະສອບມາ. ມັນຊິລືມຫຍັງ ເພິ່ນໃຊ້ແຕ່ປູນນະ ໃຊ້ກະສອບປູນນະ. ໄປ ເອົາໄປຖິ້ມບ່ອນໃດມັນ ຫ້ອງນ້ຳກໍໄດ້ນະ. ເອີ ບໍ່ໄດ້ຈັ່ງຈູດ ຖິ້ມຂ້າງຫ້ອງນ້ຳນະ. ເອີ ແລ້ວກໍຖອກເອີ ເອີ ຫ້ອງນ້ຳໄປກ່ອນກໍໄດ້ ໄປຕໍ່ເພື່ອນ. ເອີ ເອີ ຕົວນັ້ນກໍປູ ເອີ ຕົວນີ້ກໍໄປໃຫ້ບັກງ່ອງໆເລັມເລີຍ ຕົວນີ້ກໍ ມັນຈັ່ງແມງວຸມແມງວັນບໍ່ມາໃກ້. ເອີ ສັ້ນລະບໍ່? ເອີ ມັນຕຽມຢູ່ ມັນຕຽມເດີ ມັນຕຽມຖ້າເລັມນະ. ໄກ່ນ້ອງນ້ອຍນີ້ກໍບໍ່ມີໃຜລ້ຽງ ກໍຕຸ້ຍນ້ອຍໆເນາະ. ໂອ້ ໄກ່ທຳມະຊາດນະ ໄກ່ທຳມະຊາດ. ລ້າງແລ້ວກໍເປັນ ມື້ອື່ນລະອອກໄປດຳນາຊ່ອຍເຖົ້າແມ່ເດີ. ເອີ ມື້ອື່ນນີ້ອອກໄປຊານນອນຕື່ນສາຍ ຝົນຕົກເດ້. ມັນໄດ້ບັນຍາກາດເດ້. ເອີ ເດີ. ແຕ່ອ້າຍກໍຍັງບ່າຍໂມງ ອ້າຍຕື່ນ ແຕ່ວ່າບໍ່ໄດ້ນອນເມື່ອຄືນນັ້ນລະ. ນັ້ນແຫຼະ. ໄປຫາຕຶກປາບໍ່ຢູ່ ເດ້ ສະໄລ. ເນາະ. 11 ໂມງ 11 ໂມງເຄິ່ງ ຝົນເຊົາຕົກ. ເຊໄປຕິ ມື້ອື່ນແຕ່ຕອນເຊົ້າອອກໄປໂລດ ອ້າຍ ຊຸມອ້າຍຊິວ່າຫຍັງ ເຮັກເຮມເຈົ້າອອກໄປດອກ ມາດຽວຊິໂທຫາດອກ ບໍ່ຍາກດອກ. ພໍດີລະຊ່ວງຂຶ້ນກິນເຂົ້າກິນນ້ຳ ຄືອ້າຍວ່າ ໄດ້ວຽກໄດ້ງານນຳແດ່ ທາງເພິ່ນກໍ ເພິ່ນຈັດການເອງເພິ່ນ ທາງນີ້ວ່າ ໂອ້ ຄັກເລີຍ ກັບເຂົ້າກັບນ້ຳ. ປ້າ ນົກ ນົກຫຍັງ? ສອງໂຕລົງຫັ້ນ. ວຽກຢາມັນ ເອົາ ມາ ມາ ໄມ້ມາ ຕົກນ້ຳປະຫຼອມເຮົາເອງແຫຼະເນາະ. ໂອ້ ເອົາເງິນມາແຕ່ໃສ? ເອົາເງິນມາແຕ່ໃສອີກ? ເອົາມາ ໃຜຊິຢືມນີ້? ໂອ້ຍ ບໍ່ອຶດແຕ່ເຈົ້າແຫຼະ. ໄປຊະ ໂອເຄ ພີ່ນ້ອງເນາະ ມີແຕ່ວ່າມື້ອື່ນຈັ່ງຊິຊື້ອຸປະກອນໃນສິ່ງທີ່ທາງເພິ່ນຕ້ອງການຢາກໄດ້ເນາະ ມາໃຫ້ເພິ່ນ ພີ່ນ້ອງເອີຍ. ເອົາ ສະບາຍດີເດີ ພີ່ນ້ອງເດີ ບາຍບາຍ.